ະບາຍດີທ່ານຜູ້ຊົມເນາະ, ຄລິບນີ້ກໍຊິມາຕັ້ງ Gmail ເນາະ, Gmail ໃສ່ເຄື່ອງໂຕ Samsung A07 ເນາະ, ໂຕນີ້ເປັນ 07 4G ລຸ້ນໃໝ່ເນາະ ໂຕນີ້ເນາະ. ມາເບິ່ງກັນເລີຍເນາະ. ລຳດັບທຳອິດກໍໃຫ້ເຮົາຫາຄຳວ່າ Play Store ນີ້ເນາະ, ຈ້ຳເຂົ້າໄປເນາະ, ເພາະວ່າເຄື່ອງນີ້ຍັງບໍ່ໄດ້ຕັ້ງເນາະ. ຈ້ຳເຂົ້າໄປແລ້ວ ກົດລົງຊື່ເຂົ້າໃຊ້ເລີຍເນາະ, ລົງຊື່ເຂົ້າໃຊ້. ຫຼັງຈາກນັ້ນເຮົາກໍລໍເນາະ, ແຕ່ວ່າໂທລະສັບຕ້ອງມີ ໃຊ້ຊິມມີເງິນເນັດ ຫຼືວ່າບໍ່ມີເງິນເນັດກໍເຊື່ອມ Wi-Fi ບ້ານກໍໄດ້ເນາະ. ຫຼັງຈາກເຂົ້າມາຮອດໜ້ານີ້ແລ້ວ ໃຫ້ກົດໃສ່ຄຳວ່າສ້າງເນາະ, ສຳລັບໃຊ້ງານສ່ວນຕົວເນາະ. ນີ້ເນາະ ປະມານນີ້. ມາຮອດນີ້ໃຫ້ຂຽນຊື່ເນາະ, ຊື່ນີ້ຢ້ຳວ່າຕ້ອງເປັນພາສາອັງກິດເນາະ. ອັນນີ້ເຮົາຊິໃສ່ໄປແບບມົ້ວຊົວເລີຍເນາະ, ປະມານນີ້. ວັນທີກໍກຳນົດເອົາເອງເລີຍເນາະ, ຢູ່ໃນນີ້ເຮົາກຳນົດວັນທີ 5 ເນາະ 1999 ເນາະ. ອັນນີ້ຄືໄປເລີຍເນາະ. ຫຼັງຈາກນັ້ນໃຫ້ກົດຖັດໄປ ໂຕນີ້ເນາະ. ຫຼັງຈາກນັ້ນລະບົບເຂົາຊິເດ້ງຂຶ້ນມາໃຫ້ສອງເມວເນາະ, ໃຫ້ເຮົາກົດໂຕໃດກໍໄດ້ເນາະ, ແຕ່ວ່າເຮົາ ໃນສ່ວນຕົວເຮົາຊິເລືອກເປັນໂຕທີສອງເນາະ. ຫຼັງຈາກນັ້ນກໍກົດຖັດໄປເລີຍເນາະ. ມາຮອດນີ້ໃສ່ລະຫັດເນາະ, ລະຫັດກໍຕັ້ງຕາມໃຈເລີຍເນາະ, ຜູ້ໃດມັກແນວໃດກໍຕັ້ງໄປໄດ້, ແຕ່ວ່າເຮົາຊິຕັ້ງຕົວອັກສອນນຳໜ້າເນາະ. ຫຼັງຈາກນັ້ນກໍຕາມດ້ວຍເລກລຽງເນາະ, ນີ້ເນາະ ນີ້ເນາະ. ທຸກຄົນຕັ້ງແນວໃດກໍໄດ້ເນາະ ໃນສ່ວນຂອງໂຕນີ້ເນາະ, ແຕ່ວ່າເຮົາຊິຕັ້ງແບບນີ້ເນາະ. ກົດໄປເລີຍເນາະ. ຫຼັງຈາກມັນເດ້ງມາແບບນີ້ ມັນບອກວ່າ ຕວດສອບບັນຊີຂອງຄຸນ, ຄຸນໃສ່ອີເມວລົງຊື່ເຂົ້າໃຊ້ພາຍຫຼັງກໍໄດ້ເນາະ ມັນບອກ. ແລ້ວເຮົາກົດຖັດໄປເລີຍເນາະ. ນີ້ເນາະ, ຫຼັງຈາກນັ້ນກໍມາ ສັນຍອມຮັບໄປເລີຍເນາະ ໂຕນີ້ເນາະ. ຫຼັງຈາກນັ້ນກໍມີແຕ່ລໍເນາະ ໂຕນີ້ເນາະ, ລໍໄປກ່ອນເນາະ. ບໍລິການຂອງ Google ເນາະ, ໃນໄລຍະລໍມັນກໍຊິບອກ ມັນກໍຊິໝູນເນາະ, ນະໂຍບອກນະໂຍບາຍ. ອັນນີ້ສຳຮອງຂໍ້ມູນອຸປະກອນເນາະ, ບໍ່ອັນນັ້ນກໍໄດ້ ປິດໄວ້ກໍໄດ້ເນາະ. ໄປເລີຍເນາະ. ໂຕນີ້ອັບເດດບໍ່ ມັນຖາມເນາະ, ໃນສ່ວນຂອງ Google Play ເນາະ, ບໍ່ເນາະ ບໍ່ອັບເດດກໍໄດ້ເນາະ. ຫຼັງຈາກນັ້ນກໍຍອມຮັບໄປເລີຍເນາະ, ນີ້ເນາະ. ຮອດນີ້ກໍລໍຄືເກົ່າເນາະ, ລໍໄປເນາະ. ລອງເບິ່ງວິທີນີ້ເນາະ, ຜູ້ໃດທີ່ຕິດບັນຫາທີ່ວ່າຕັ້ງເມວບໍ່ໄດ້ເນາະ, ລອງເບິ່ງເນາະ. ວິທີຕັ້ງເມວກໍບໍ່ຫຍຸ້ງຍາກເນາະ, ແຕ່ວ່າຖ້າວ່າໜ່ວຍໃດມັນຂຶ້ນວ່າໃຫ້ຢືນຢັນດ້ວຍເບີ ກໍຄືມັນຈະມີອີກວິທີໜຶ່ງເນາະ, ແຕ່ວ່າວິທີນີ້ມັນຈະບໍ່ໄດ້ໃຫ້ຢືນຢັນເນາະ, ມັນຈະໄດ້ເລີຍເນາະ ໂຕນີ້ເນາະ, ມັນຈະໄດ້ເລີຍເນາະ, ເຂົ້າໄປເນາະ. ຄືໂຕນີ້ຕັ້ງສຳເລັດແລ້ວເນາະ, ໂຕນີ້ເນາະ ຕັ້ງສຳເລັດແລ້ວ, ແຕ່ວ່າເນັດເຮົາມັນຊ້າເນາະ, ມັນກໍເລີຍເປັນແນວນີ້ເນາະ. ໂອເຄ ດຽວຊິໃຫ້ເບິ່ງເນາະ. ລອງຕວດສອບກໍໄດ້ເນາະ. ເນັດບໍ່ໄວເນາະ ໂຕນີ້ເນາະ. ເຂົ້າໄປເລີຍເນາະ, ກົດເຂົ້າໄປເນາະ, ຂ້າມໄປເນາະ. ນີ້ເນາະ, ໂຕນີ້ຄັນມັນບໍ່ໝູນແລ້ວມັນກໍໄດ້ເລີຍເນາະ, ແຕ່ວ່າຕອນນີ້ມັນເປັນນຳອິນເຕີເນັດເນາະ, ມັນກໍເລີຍໝູນເນາະ. ນີ້ເນາະ, ຫຼັງຈາກມັນໄດ້ມັນຊິເປັນປະມານນີ້ເນາະ, ເຮົາຢາກໄດ້ຫຍັງກໍໂຫຼດເອົາເລີຍເນາະ. ແຕ່ວ່າໂຕນີ້ອັບເດດ Facebook ລອງເບິ່ງເນາະ, ນີ້ເນາະ ອັບເດດ Facebook ເນາະ. ແຕ່ວ່າຄັນເນັດໄວມັນກໍຊິໄວເນາະ, ເນັດຊ້າມັນກໍຊິຊ້າເນາະ, ປະມານນີ້ເນາະ ໃນການຕັ້ງເມວເນາະ. ບັດນີ້ວິທີຢືນຢັນເນາະ, ຢືນຢັນແບບທີ່ບໍ່ໃຫ້ມັນເດ້ງຫັ້ນນະເນາະ. ໂຕນີ້ໃຫ້ມາກົດເຂົ້າເມວນີ້ເນາະ, ກົດໄປເລື້ອຍໆເນາະ. ນີ້ເນາະ ອະນຸຍາດໄປເລີຍ. ນີ້ ຫຼັງຈາກນັ້ນໃຫ້ມາເຂົ້າຕົວນີ້ແລ້ວ ໃສ່ຄຳວ່າຈັດການບັນຊີນີ້ເນາະ. ຈັດການບັນຊີເນາະ. ຫຼັງຈາກນັ້ນມັນກໍຊິໝູນເນາະ ໃຫ້ມາເພີ່ມຕົວກູ້ຄືນນີ້ເນາະ ເພີ່ມເຂົ້າໄປເນາະ ຂໍ້ມູນສ່ວນຕົວຂອງເຮົາເນາະ ໃຫ້ເພີ່ມເຂົ້າໄປເລີຍເນາະ. ອັນນີ້ຄືວິທີຫຼີກລ່ຽງການຕວດສອບເນາະ ຕວດສອບເມວວ່າໃຫ້ຢືນຢັນໂດຍບັນຊີປະມານນີ້. ມາຮອດນີ້ໃຫ້ເຮົາໃສ່ລະຫັດເຂົ້າໄປເລີຍເນາະ ລະຫັດໂຕເຮົາຕັ້ງເບື້ອງຕົ້ນນັ້ນແຫຼະເນາະ. ເຂົ້າໄປເລີຍເນາະ. ຫຼັງຈາກນັ້ນກໍມີແຕ່ລໍເນາະ ມັນເຂົ້າມາກໍຊິເປັນປະມານນີ້ເນາະ. ອໍ ດອນອອກແລ້ວ ມືລົງກົດອອກເນາະ. ດຽວເຂົ້າເບິ່ງ ເຂົ້າໃຫ້ເບິ່ງໃໝ່ເນາະ. ຈັດການເລີຍເນາະ ເນາະ ເບິ່ງໃໝ່ອີກບາດໜຶ່ງເນາະ ເພີ່ມເລີຍເນາະ ຂໍ້ມູນບຸກຄົນນີ້ເນາະ. ຕົວນີ້ຢ້ຳວ່າຖ້າເປັນຂໍ້ມູນຈິງແຮ່ງເປັນຍິ່ງດີເນາະ ແຕ່ວ່າອັນນີ້ມາສາທິດໃຫ້ເບິ່ງຊື່ໆເນາະ. ເນາະ ລໍເນາະ. ອັນນີ້ຄືເພີ່ມເມວເນາະ ໂຕນີ້ ອັນນີ້ເພີ່ມເມວ ອັນນີ້ເພີ່ມເບີເນາະ ແຕ່ວ່າເຮົາຊິເພີ່ມແຕ່ເບີເນາະ. ໂຕນີ້ 9923 ອັນນີ້ເບີເຮົາຊິໃສ່ແບບ 246 ມົ້ວໄປກ່ອນເນາະ ເຮັດໃຫ້ເປັນຕົວຢ່າງໃຫ້ເບິ່ງເນາະ. ສຳລັບຜູ້ໃດທີ່ເຮັດຕາມກໍໃສ່ເບີຈິງເນາະ ແລ້ວກໍອີເມວກໍໂຕຈິງເລີຍເນາະ. ອັນນີ້ເຮົາຊິໃສ່ ໂອເຄ ເປັນຂໍ້ມູນຈິງເນາະ VCP ຕົວນີ້ເປັນອີເມວຈິງເລີຍເນາະ ຕົວນີ້ ແຕ່ວ່າເບີບໍ່ອັນນັ້ນເນາະ ເບີກົດເລີຍເນາະ. ອັນນີ້ອີເມວຕ້ອງໄດ້ຮັບການຢືນຢັນເນາະ ກໍຄືເຮົາຕ້ອງໄປຢືນຢັນຈາກອີເມວຕົວນີ້ເນາະ ແຕ່ວ່າໃນຕົວນີ້ເຮົາຊິບໍ່ໄດ້ເຂົ້າມາຢືນຢັນໃຫ້ເບິ່ງດອກເນາະ. ພຽງແຕ່ມາກົດຢືນຢັນຕົວຕົນໃຫ້ເບິ່ງເນາະ ຕົວນີ້ເນາະ. ນີ້ເນາະ ຫຼັງຈາກນັ້ນຂໍ້ມູນສ່ວນບຸກຄົນນີ້ ຊື່ເນາະ ກໍໄປຕາມນີ້ນະເນາະ. ຢືນຢັນວັນເດືອນປີເກີດອີ່ຫຍັງ ຢາກມາເພີ່ມເຕີມກໍໄດ້ເນາະ ຕົວນີ້ເນາະ. ແຕ່ວ່າເຮົາຊິເຮັດພຽງແຕ່ສ່ຳນີ້ເນາະ ວິທີຢືນຢັນໃຫ້ເບິ່ງເນາະ. ສຳລັບວິທີຕັ້ງເມວເນາະ ກໍຊິປະມານນີ້. ຂອບໃຈຫຼາຍໆເນາະ ທີ່ຕິດຕາມຮັບຊົມຄລິບຈົນຈົບເນາະ. ຖ້າວ່າຢາກໃຫ້ເຮົາເຮັດຄລິບແບບໃດກໍສາມາດຄອມເມັນກັນເຂົ້າມາໄດ້ເນາະ. ຖ້າວ່າມີເຄື່ອງເຮົາກໍຊິເຮັດໃຫ້ເບິ່ງ ຫຼືວ່າຕັ້ງໃຫ້ເບິ່ງເນາະ. ຕົວນີ້ຢ້ຳວ່າເປັນ Samsung ເນາະ ເປັນຕະກຸນຂອງ Samsung A07 ເນາະ ທີ່ວ່າມາສາທິດໃຫ້ເບິ່ງໃນມື້ນີ້.